ສະບາຍດີທຸກໆຄົນ, ມື້ນີ້ມາສອນໄວຍາກອນສາມາດ ແລະ ບໍ່ສາມາດ. ຂໍ້ທີໜຶ່ງ そういった ໄວຍາກອນໂຕນີ້ແປວ່າ ສາມາດ. ຂໍ້ທີສອງ そうおった ແປວ່າ ບໍ່ສາມາດ. ໄວຍາກອນໂຕທີໜຶ່ງກັບໂຕທີສອງ ມັນຖືກໃສ່ທ້າຍຄຳກຳມະເທົ່ານັ້ນ. ສອງໂຕໄວຍາກອນນີ້ແມ່ນສາມາດຢູ່ທາງຫຼັງຂອງຄຳກຳມະເທົ່ານັ້ນ. ຢູ່ລຸ່ມນີ້ ທີໜຶ່ງກັບທີສອງ ສອງໂຕໄວຍາກອນນີ້ແມ່ນໄວຍາກອນສາມາດ. ກໍລະນີມີຕົວສະກົດແມ່ນໃຫ້ເຮົາໃຊ້ໂຕທີໜຶ່ງ, ກໍລະນີບໍ່ມີຕົວສະກົດແມ່ນໃຫ້ເຮົາໃຊ້ໂຕທີສອງ. ໂຕທີສາມກັບໂຕທີສີ່ແມ່ນໄວຍາກອນບໍ່ສາມາດ. ກໍລະນີມີຕົວສະກົດແມ່ນໃຫ້ໃຊ້ໂຕທີສາມ, ກໍລະນີບໍ່ມີຕົວສະກົດແມ່ນໃຫ້ໃຊ້ໂຕທີສີ່. ສີ່ໂຕນີ້ແມ່ນໄດ້ມາຈາກໂຕທີໜຶ່ງ ແລະ ໂຕທີສອງຢູ່ເທິງນີ້. ເບິ່ງຕົວຢ່າງດັ່ງລຸ່ມນີ້. ຕົວຢ່າງທີໜຶ່ງ ຂ້ອຍສາມາດອ່ານພາສາເກົາຫຼີ. 저 ແປວ່າ ຂ້ອຍ, 는 ນີ້ແມ່ນຄຳຊ່ວຍເປັນຄຳຕົວຕັ້ງ. 한국어 ອັນນີ້ແມ່ນພາສາເກົາຫຼີ. 을 ອັນນີ້ແມ່ນຄຳຊ່ວຍປະກອບ. 읽 ອັນນີ້ແປວ່າອ່ານ, ຄຳສັບແທ້ແມ່ນ 읽다 ແຕ່ເຮົາຕັດ 다 ອອກ. ເຮົາສັງເກດດູລຸ່ມນີ້ມີຕົວສະກົດ, ສະນັ້ນເຮົາຈຶ່ງໃຊ້ໂຕທີໜຶ່ງ, ຈຶ່ງໃຊ້ 을 수 있어요. ໄວຍາກອນແມ່ນຢູ່ທາງຫຼັງແມ່ນ 수 있다 ແຕ່ວ່າໃຫ້ເຮົາຕັດ 다 ອອກ. ສະນັ້ນສະຫຼະອີມີຕົວສະກົດ, ສະຫຼະອີແມ່ນໄປກັບ 어요, ສະນັ້ນເຮົາກໍເລີຍຂຽນ 어요 ໃສ່ທາງຫຼັງ. 저는 한국어를 읽을 수 있어요. ຕົວຢ່າງທີສອງ ພວກເຮົາສາມາດກິນອາຫານເກົາຫຼີ. 우리 ແປວ່າພວກເຮົາ, 가 ນີ້ແມ່ນຄຳຊ່ວຍເປັນຄຳຕົວຕັ້ງ. 한국 음식 ອາຫານເກົາຫຼີ. 을 ນີ້ແມ່ນຄຳຊ່ວຍປະກອບ. 먹 ແປວ່າກິນ, ຄຳສັບແມ່ນ 먹다. ສະນັ້ນເຮົາຕັດ 다 ອອກ, ມີຕົວສະກົດໃສ່ 을 수 있어요. 우리가 한국 음식을 먹을 수 있어요. ຕົວຢ່າງທີສາມ ຂ້ອຍສາມາດເຮັດວຽກ. 저 ຂ້ອຍ, 는 ຄຳຊ່ວຍຕົວຕັ້ງ. 일하다 일하다 ເຮັດວຽກ, ເຮົາຕັດ 다 ອອກ ຍັງ 일하. ສະນັ້ນຢູ່ລຸ່ມນີ້ບໍ່ມີຕົວສະກົດ, ເຮົາກໍເລີຍເອົາໂຕທີສອງ, ເອົາຕົວ 리을 ມາເປັນຕົວສະກົດຢູ່ລຸ່ມນີ້ ແລ້ວກໍຂຽນ 수 있어요. 저는 일할 수 있어요. ຕົວຢ່າງຂໍ້ທີສີ່ ແມ່ຂອງຂ້ອຍສາມາດແຕ່ງກິນ. 제 ແປວ່າຂອງຂ້ອຍ, 어머니 ແມ່, 는 ນີ້ແມ່ນຄຳຊ່ວຍຄຳຕົວຕັ້ງ. 요리하다 ອັນນີ້ແມ່ນ 요리하다 ເຮົາຕັດ 다 ອອກ. 하 ນີ້ບໍ່ມີຕົວສະກົດ, ສະນັ້ນເຮົາກໍເລີຍເອົາຕົວ 리을 ມາເປັນຕົວສະກົດຢູ່ລຸ່ມນີ້ ແລ້ວກໍຂຽນ 수 있다 ແຕ່ 있다 ເຮົາຕ້ອງປ່ຽນເປັນ 있어요. 제 어머니는 요리할 수 있어요. ຕົວຢ່າງທີຫ້າ ຂ້ອຍບໍ່ສາມາດດື່ມເບຍ. 저는 ຂ້ອຍ, 맥주 ເບຍ, 마시다 ເຮົາຕັດ 다 ອອກ, ສະຫຼະອີບໍ່ມີຕົວສະກົດ. ສະນັ້ນເຮົາກໍເລີຍເອົາຕົວ 리을 ມາເປັນຕົວສະກົດຢູ່ລຸ່ມນີ້ ແລ້ວກໍຂຽນ 수 ບໍ່ສາມາດແມ່ນໃຊ້ 없다 없다 ແຕ່ວ່າໃຫ້ເຮົາຕັດ 다 ອອກ, ສະຫຼະ 어 ສະຫຼະ 어 ໂຕນີ້ໄປກັບ 어요 ສະນັ້ນເຮົາຂຽນ 어요 ອັນນີ້ຄືເກົ່າ ຈຶ່ງໄດ້ 저는 맥주를 마실 수 없어요. ຕົວຢ່າງຂໍ້ທີຫົກ ຂ້ອຍບໍ່ສາມາດແຕ່ງກິນ. 저는 ຂ້ອຍ 요리하다 ແຕ່ງກິນ ບໍ່ມີຕົວສະກົດ ສະນັ້ນເຮົາຕັດຕະອອກແລ້ວ ຈຶ່ງເອົາຕົວສະກົດມາໃສ່ນີ້ ແລ້ວກໍ 수 없어요. 저는 요리할 수 없어요. ຕົວຢ່າງຂໍ້ທີເຈັດ ຂ້ອຍບໍ່ສາມາດລອຍນ້ຳ. 저는 ຂ້ອຍ 수영하다 ອັນນີ້ແມ່ນລອຍນ້ຳ ເຮົາຕັດຕະອອກ ເຮົາຕັດຕະອອກ ສະນັ້ນຍັງ 하 ບໍ່ມີຕົວສະກົດ ເອົາຕົວລີອຶນມາເປັນຕົວສະກົດຢູ່ລຸ່ມນີ້ ແລ້ວກໍຂຽນ 수 없어요. 저는 수영할 수 없어요. ແປວ່າ ຂ້ອຍບໍ່ສາມາດລອຍນ້ຳ. ຕົວຢ່າງຂໍ້ທີແປດ ຂ້ອຍບໍ່ສາມາດກິນອາຫານເຜັດ. 저는 ຂ້ອຍ 매운 음식 ອາຫານເຜັດ 먹 ກິນ 먹 ແມ່ນ 먹다 ເຮົາຕັດຕະອອກ ສະນັ້ນຢູ່ລຸ່ມນີ້ມີຕົວສະກົດ ເຮົາກໍເລີຍໃຊ້ 을 수 없어요. 저는 매운 음식을 먹을 수 없어요. ຕົວຢ່າງຂໍ້ທີເກົ້າ ຂ້ອຍບໍ່ສາມາດຂຽນພາສາ. ຕົວຢ່າງຂໍ້ທີເກົ້າ ຂ້ອຍບໍ່ສາມາດຂຽນພາສາເກົາຫຼີ. 저는 ຂ້ອຍ 한국어 ພາສາເກົາຫຼີ 을 ອັນນີ້ແມ່ນຄຳຊ່ວຍປະກອບ 쓸 ແປວ່າຂຽນ ຄຳສັບແມ່ນ 쓰다 ແປວ່າຂຽນ ເຮົາຕັດຕະອອກ ຢູ່ລຸ່ມນີ້ບໍ່ມີຕົວສະກົດ ສະນັ້ນເຮົາຈຶ່ງເອົາຕົວລີອຶນມາເປັນຕົວສະກົດ ແລ້ວກໍຂຽນ 수 없어요 ບໍ່ສາມາດ. 저는 한국어를 쓸 수 없어요. ຕົວຢ່າງສຸດທ້າຍ ຂໍ້ທີ 10 ຂ້ອຍບໍ່ສາມາດອອກກຳລັງກາຍ. 저는 ຂ້ອຍ 운동하다 운동하다 ເຮົາຕັດຕະອອກ ຢູ່ລຸ່ມນີ້ບໍ່ມີຕົວສະກົດ ສະນັ້ນເອົາຕົວລີອຶນມາເປັນຕົວສະກົດ ແລ້ວກໍຂຽນ 수 없어요 ໃສ່ຂ້າງຫຼັງ. 저는 운동할 수 없어요. ຂ້ອຍບໍ່ສາມາດອອກກຳລັງກາຍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈ ແລະ ເຈົ້າຈະໄດ້ເບິ່ງວິດີໂອໃໝ່ໆຕໍ່ໄປ. ຂໍຂອບໃຈ.